ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍຢູ່ເນາະ. ວັນນີ້ເຮົາຈະໄປຫາອາຫານແລງ ອາຫານຂອງຄ່ຳຄືນນີ້ເນາະ ຢູ່ຫຼັງບ້ານນີ້. ໂອເຄ ຕິດຕາມຍາວໆໄປ ບໍ່ຮູ້ວ່າຊິໄປຫາແມ່ນຫຍັງ ຊິໄປລ່າແມ່ນຫຍັງເນາະ. ຕິດຕາມຍາວໆໄປຈຶ່ງຮູ້ເນາະ. ອັນນີ້ກໍບໍ່ສາມາດບອກໄດ້ລ່ວງໜ້າວ່າຊິໄດ້ຫຼືບໍ່ໄດ້ເນາະ ຕິດຕາມໄປ. ແຕ່ວ່າກ່ອນຊິໄປ ເຕີມພະລັງໜ້ອຍໜຶ່ງກ່ອນ. ນາ ມີຄົນຢາກດູດນຳ. ໂອເຄ ຕິດຕາມ. ໂອເຄ ທຸກຄົນ ຕອນນີ້ເຮົາຢູ່ປ່າກ້ວຍເນາະ ກ້ວຍປ່າ ນີ້ ເປັນປ່າຫຼັງບ້ານ ຫ່າງຈາກບ້ານປະມານ 200-300 ແມັດເນາະ. ໂອເຄ ເຮົາຊິໄປເກັບຕົວຮອກເນາະ ມັນມາກິນພຸ້ນ ປີ ເຫັນບໍ່? ພຸ້ນແຫຼະ ມັນມາກິນປີພຸ້ນ. ເຮົາຍິງແຕ່ມື້ແລງພຸ້ນເນາະ ແຕ່ວ່າບໍ່ທັນໄດ້ໄປເກັບເທື່ອ. ເຮົາຊິໄປເບິ່ງວ່າມັນຕົກບໍ່. ໄດ້ຍິນມັນຕົກມາແລ້ວ ແຕ່ບໍ່ຮູ້ວ່າມັນຕາຍຫຼືບໍ່ຕາຍນະ. ຊິໄປເກັບ ເມື່ອກີ້ກະມັນສຽງນັ້ນເນາະ ດຽວນີ້ສັດມັນຊິໜີໝົດ ແຕ່ຕອນນີ້ມັນຄ່ຳແລ້ວ ຊິໄປເກັບ. ຕອນແລງແບບນີ້ບໍ່ມີຫຍັງກິນ ກໍຊິແວ່ເຂົ້າມາຫາອາຫານຢູ່ພີ້ແຫຼະ. ນີ້ມັນກິນກ້ວຍເນາະ ກ້ວຍປ່າ. ກ້ວຍປ່າມັນຈະຕ່າງຈາກກ້ວຍທີ່ເຮົາປູກ ເພາະວ່າມັນຈະມີເມັດຫຼາຍ ແຕ່ວ່າມັນຈະຫວານໆ ລົດຊາດມັນຫວານ. ອາຍາ. ນີ້ ໂອ້ ໂຄດໃຫຍ່ ຕົວຜູ້. ນີ້ ໂຕໃຫຍ່ ໂຕໃຫຍ່. ເຫັນເລືອດເນາະ ມັນຊິຕິດ. ໄປເຮັດລາບກິນຕອນຄືນ. ປີ ການມາລ່ານົກລ່າຮອກແມ່ນຫຍັງເນາະ ມັນບໍ່ໝາຍຄວາມວ່າຊິໄດ້ທຸກມື້ທຸກມື້ ບາງມື້ກໍບໍ່ໄດ້ເນາະ ບາງມື້ກໍໄດ້. ຄັນມື້ໃດບໍ່ໄດ້ ເຮົາກໍຊິຕັດເອົາປີແບບນັ້ນແຫຼະ ກັບໄປບ້ານເນາະ. ມັນກິນປີພີ້. ເປັນປ່າກ້ວຍເນາະ. ຕອນແລງໆ ເມື່ອກີ້ເຫັນນົກນ້ອຍໆ ອາບນ້ຳແຖວນີ້ບັກຫຼາຍໆ. ກັບບ້ານ ໄດ້ຍິນສຽງລົດບໍ່? ໄດ້ຍິນສຽງຄົນ ເພາະວ່າຢູ່ໃກ້ບ້ານ ຢູ່ໃກ້ບ້ານເນາະ ຫ່າງຈາກບ້ານປະມານ 200-300 ແມັດເອງ ບໍ່ໄດ້ໄກ. ນີ້ ຊ່ວງນີ້ເປັນຫວັດ ນີ້ທຸກຄົນ ເປັນຕົວຜູ້ເນາະ. ນີ້ ເຫັນຫາງມັນ. ນີ້ແຫຼະວິຖີຊີວິດບ້ານນອກ ບ້ານນອກ ຢູ່ງ່າຍກິນງ່າຍ. ນີ້ແຫຼະວິຖີຊີວິດບ້ານໆຂອງຂ້ອຍເນາະ ຢູ່ປ່າມາຫາອາຫານເນາະ ເອົາໄປເຮັດອາຫານຄ່ຳຄືນນີ້. ແບບນີ້ແຫຼະ ຫິວຕ້ອງໄດ້ເຂົ້າປ່າ ເພາະວ່າບໍ່ມີບ່ອນໃຫ້ຊື້ກິນ ບໍ່ຄືໃນເມືອງເນາະ ທີ່ເຕັມໄປດ້ວຍເຊເວັ່ນ ໂລຕັສ ບິກຊີເນາະ. ສັງຄົມບ້ານຂ້ອຍມັນບໍ່ເປັນແບບນັ້ນ ຄັນຢາກຕ້ອງເຂົ້າປ່າມາຫາ ມື້ໃດໄດ້ກໍຖືວ່າໂຊກດີ ມື້ໃດບໍ່ໄດ້ກໍກິນເຂົ້າຈ້ຳຈຽວຄືເກົ່າທຸກຄົນນະ. ຊີວິດບ້ານໆຂອງຂ້ອຍເນາະ. ຢາກແນະນຳໃຫ້ຄົນທີ່ມີບັນຫາຄວາມຄຽດນະ ຄຽດຈາກການທຳງານແມ່ນຫຍັງບໍ່ ຫຼືວ່າຕິດເຫຼົ້າຕິດຢາແມ່ນຫຍັງເນາະ ແນະນຳໃຫ້ເຂົ້າປ່າຄົນດຽວເບິ່ງ ທຳມະຊາດອາດຈະບຳບັດໄດ້ເນາະ ແນະນຳເລີຍນີ້ ເພາະວ່າເຄີຍຜ່ານຈຸດນັ້ນມາ. ນີ້ເປັນປ່າເນາະ ຂ້າງຫຼັງເປັນປ່າໝົດ ປ່າຫຼັງບ້ານ ຫ່າງຈາກບ້ານປະມານ 200-300 ແມັດ. ມີພີ່ນ້ອງທາງທີ່ຢູ່ຝັ່ງຂວາແມ່ນ້ຳຂອງເນາະ ມັກຈະຄອມເມັນຢູ່ວິດີໂອວ່າ ເຈົ້າໂຊກດີທີ່ມີປ່າອຸດົມສົມບູນເນາະ ຢູ່ບ້ານຂ້ອຍນີ້ ຂະໜາດໄປຫາເຫັດໄປຫາໜໍ່ແມ່ນຫຍັງກໍຍັງຕິດຄຸກເນາະ. ເຫັນໃຈອີ່ຫຼີ ໜ້າແປກ ໜ້າແປກທີ່ວ່າ ຊາວບ້ານຊາວເຂົາກໍເຄີຍຢູ່ອາໄສຢູ່ຈຸດນັ້ນນະ ມາແຕ່ບູຮານ ມາແຕ່ປູ່ຍ່າຕາຍາຍແລ້ວ ບໍ່ເຄີຍຜິດ. ແຕ່ວ່າຫຼັງຈາກມີລັດຖະບານແມ່ນບໍ່ ລັດຖະປະຫານເກີດຂຶ້ນ ຈັກແມ່ນມີກົດໝາຍມາດຕາແມ່ນຫຍັງ ມາດຕາແມ່ນຫຍັງເນາະ ເຮັດໃຫ້ປະຊາຊົນບໍ່ສາມາດໄປຫາກິນໄດ້ ເຮັດແມ່ນຫຍັງກໍຜິດໝົດເນາະ. ໜ້າແປກອີ່ຫຼີ. ສູ້ໆທຸກຄົນ. ດອກໄມ້ແຫ່ງປະຊາທິປະໄຕມັນບໍ່ສາມາດເຕີບໂຕໄດ້ໂດຍການຫົດນ້ຳເປົ່າເນາະ ຕ້ອງເອົາເລືອດຂອງເຮົານີ້ຫົດ. ສູ້ໆ ລໍເບິ່ງຢູ່ ລໍຖ້າຢູ່ ປະຊາທິປະໄຕມັນຈະເກີດຂຶ້ນເລັວໆນີ້ທຸກຄົນ ສູ້ໆ. ໂອເຄ ຊິບໍ່ເວົ້າຫຍັງຫຼາຍ ຜູ້ໃດມັກວິຖີຊີວິດແບບນີ້ກໍຢ່າລືມກົດໄລກົດຕິດຕາມເນາະ ຜູ້ໃດບໍ່ມັກກໍເບິ່ງຢູ່ຫັ້ນແຫຼະ ຕິດຕາມໄປນະ ປະໂທ.